ມາແລະນີ້ ເທົ່າໃດນີ້? 20 ພັນ. ເອົາເມືອກ້ອຍເອົານະ. ໂອ້ ໃສ່ແດ່ ໃສ່ແດ່ ໃນກຸ້ງໜອງເຮົາ ປາດເບິ່ງດູ. ເອົາໂລດຽວບໍ່? ຄືເອົາເບິດນີ້? ບໍ່ແລ້ວ ເອົາໂລໜຶ່ງ. 32,100 ບາດນະ. ອັນນີ້ 30,000 ອັນນີ້ 2,100 ບາດ ກັບອັນນີ້ ເອົາ ມອບໃຫ້ເລີຍ. ສະບາຍດີຍາມເຊົ້າໆເດີ. ມື້ນີ້ຂ້ອຍຢູ່ທີ່ຕະຫຼາດເຊທະໂມະ ເມືອງພີນ ແຂວງສະຫວັນນະເຂດນະ. ຈຸດປະສົງຂອງເຮົາມື້ນີ້ຊິມາຊື້ຊີ້ນງົວໄປໃຫ້ພໍ່ສຳຢູ່ທີ່ບ້ານສົງເປີຍ ເມືອງພີນ ແຂວງສະຫວັນນະເຂດນະ. ໄດ້ຮັບພາລະກິດອີກເທື່ອໜຶ່ງທຸກຄົນ. ໄດ້ຮັບການມອບໝາຍວ່າຊິເອົາເງິນໄປມອບໃຫ້ຄອບຄົວພໍ່ອາສຳໃນມື້ກ່ອນໆແຫຼະທຸກຄົນ. ມື້ນີ້ກໍໄດ້ຮັບພາລະກິດອີກຄືເກົ່າທຸກຄົນ. ເອົາ ເຮົາເປັນສະພານບຸນຄືເກົ່າທຸກຄົນ. ມາເບິ່ງວ່າເຂົາຂາຍເພື່ອໃດນະ. ກ່ອນເຮົາຊິໄປແລ້ວ ຈັດຕາມຄຳຂໍຂອງຜູ້ໃຫຍ່ໃຈດີ ເພິ່ນຝາກເງິນມາໄປໃຫ້ພໍ່ອາສຳ. ລະດູການນີ້ມີປາເດ້ ລະດູການມີປາ ມີອຽນ ປາຄໍລົງຕອນລົງດີ. ໂອ້ ຂີງນ້ອຍນີ້ 10 ພັນ. ລົກໃໝ່ໆເລີຍເນາະ. ອາຊາຍ ອັນໜຶ່ງ ເຈາະໂຕ ແຍະນຳ ແຍະນຳ ບໍ່ມີຖົງອີກ ໝົດຖົງ ມີຖົງ. ແຕ່ວິດແຫຼະນີ້ ໃຫ້ວິດລົງແຍງ ວິດລົງແຍງ. ໂອ້ ເປັນພີ່ນ້ອງເຜົ່າບຣູເຮົາ. ໂອ້ຍ ຊອຍ ໂຕໜໍ່ ໜໍ່ຂ່າໃໝ່ໆນີ້ ຕົ້ມໜຶ່ງຈ້ຳແຈ່ວຄັກເດ້. ແຈ່ວປັ້ນ 20 ພັນ 20 ພັນ. ກິນມາລົງຊ່ວຍເຈົ້າ ໂທຫາມັນເດີ. ອັນນີ້ຍັງຕອນດຽວ 20 ພັນ. ໂຕນີ້ກຸ້ງ ມາແລະນີ້ ເທົ່າໃດນີ້? 20 ພັນ. 20 ພັນ. ເອົາເມືອກ້ອຍເອົານະ. ໂອ້ ໃສ່ແດ່ ໃສ່ແດ່ ໃນກຸ້ງໜອງເຮົາ. ເອົາຊິ ຢ່າມັນຕາຍກ່ອນ ເພື່ອເຮົາແລ້ວ. ບໍ່ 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 ບໍ່ຕາຍ ຕາຍໂລດ. ກຸ້ງມາກ້ອຍກິນກ່ອນ ອາຫານແຊບໆບ້ານເຮົາ. ແມ່ນແຫຼະ. ຊ້ອນບໍ່? ຮະ? ຊ້ອນບໍ່? ອັນນັ້ນໄດ້ຖືກອັນ ຖືກໂຕ່ງ ໄປຈ້ອມໄປແຈ້ມຫັ້ນນະ. ໂອ້ ເອົາຫ້ຳໃສ່ຫັ້ນເດ້. ເຂົາເຈົ້າຊື້ອັນນັ້ນເອົາໄດ໋ ຊື້ດ່າງ ຊື້ອັນນີ້ຈັບກຸ້ງຫັ້ນ. ຕະຫຼາດຍາມເຊົ້ານີ້ຜູ້ຄົນຍັງມີຫຼາຍໄປເລີຍ. ປາແຫ້ງເປັນຖົງເປັນຖົງ. ຊີ້ນງົວ ຊີ້ນງົວ ຊີ້ນງົວຫຼືຄວາຍນີ້? ງົວບໍ່? ໂລເທົ່າໃດ? ໂລ 140,000 ເນື້ອງົວ ໃໝ່ໆເລີຍ ສົດໆ ຮ້ອນໆ ເລີຍນີ້. ເອົາໂລໜຶ່ງ ປາດເບິ່ງດູ. ເອົາໂລດຽວບໍ່? ຄືເອົາເບິດນີ້? ບໍ່ແລ້ວ ເອົາໂລໜຶ່ງ. ເຄື່ອງໃນກໍເອົາບໍ່? ເອົາເຄື່ອງໃນພ້ອມ. ຊີ້ນງາມເລີຍທຸກຄົນ. ເອົາໄປຕ້ອນພໍ່ອາສຳ. ມັນລືມເລີຍ ເອົາມາມັນເລີຍຊະ ເອົາມາມັນ. ແຕ່ລະມື້ ແຕ່ລະມື້ໄດ້ປ່ຽນກັນເນາະ. ອໍ ປ່ຽນກັນຄູ່ ຈະບໍ່ໄດ້ເຫັນຜູ້ເກົ່າໄດ້ຂາຍຊີ້ນງົວ. ທຳບໍ່ໄດ້ ຂ້ອຍຊິໄດ້ເຫັນເຈົ້າ. ນີ້ ເອົາໄປຕ້ອນພໍ່ອາສຳ. ໄດ້ຫຼາຍເຕີບ ສະຫຼາຍຊັບ ຫຼາຍນະ. ເຮົາມຸ່ງໜ້າສູ່ບ້ານສົງເປີຍ ເມືອງພີນພຸ້ນແຫຼະບາດທຸກຄົນ. ຫ່າງຈາກໂຕຂອບເຂດເຊຊະໂມະນີ້ກໍປະມານ 7-8 ຫຼັກນີ້ແຫຼະນະ ກໍບໍ່ໄກປານໃດ. ນີ້ເດ້ ບ່ອນໄວ້ລົດ ຝາລົດຂອງຕະຫຼາດເຊຕະໂມະນີ້ ເປັນລະບຽບຮຽບຮ້ອຍດີ ມີບ່ອນຝາລົດຄັນໜຶ່ງ 2,000 ກີບ ຕະຫຼອດປອດໄພ. ເສັ້ນທາງສາຍນີ້ນີ້ຈະເປັນເສັ້ນທາງທີ່ລັດໄປເຊື່ອມເມືອງວິລະບູລີໄດ໋ທຸກຄົນເອີຍ. ແລ້ວກໍເປັນເສັ້ນທາງດຽວກັນວ່າໄປບ້ານຄຳສີ ຫຼາຍໆໝູ່ບ້ານນະ ໄປຕາມນີ້ ນີ້ ແລ້ວມີອ່າງເກັບນ້ຳຝາຍຫ້ວຍສະຂວງຢູ່ນີ້ ແຕ່ລະປີນີ້ ເຂົາເຈົ້າຈະມາຈັດງານເທດສະການບຸນຊ່ວງເຮືອຢູ່ນີ້ ນີ້ ງາມໃດ໋ ແລ້ວກໍມີຣີສອດພ້ອມຢູ່ນີ້ທຸກຄົນ ດຽວມີເຫິງກະເຂົາເຈົ້າເຮັດບຸນຊ່ວງເຮືອຢູ່ນີ້ແຫຼະ ແຕ່ລະປີ ແຕ່ລະປີຄົນຈະເຕັມຢູ່ໃນຄັນຝາຍ ຊາວບ້ານບາງຄົນກໍມາລ້ຽງຄວາຍໄດ໋ ໃນຍາມເຊົ້າ ນີ້ ຄວາຍເພິ່ນຢູ່ນີ້ ນີ້ຄືອ່າງເກັບນ້ຳຝາຍຫ້ວຍສະຂວງທຸກຄົນເດ້ນະ ເພື່ອເອົານ້ຳເຂົ້າໄປສູ່ນາແຊງ ນີ້ ເຂົາເສີມມອງແນ່ເນາະ ຍາມເຊົ້ານີ້ຈະເຫັນເຂົາເຈົ້າເສີມມອງ ຢາມເບັດຢູ່ນີ້ແຫຼະ ປາຫຼາຍໆຢູ່ນີ້ນະ ຜູ້ເລີຫາກິນໄດ້ກະຫາໄດ້ທຸກຄົນນີ້ ເສີມມອງເສີມເບັດນີ້ນະ ເຄື່ອງມືຫາປາຕາມພື້ນບ້ານເຮົາ ໂຮງຮຽນປະຖົມສົມບູນບ້ານສົງເປືອຍ ອັນນີ້ຈະເປັນໂຮງຮຽນປະຖົມ ບ້ານສົງເປືອຍເປັນບ້ານໜຶ່ງທີ່ໃຫຍ່ເດ້ ຈະມີຢູ່ສອງຊົນເຜົ່າຢູ່ນີ້ ຈະມີຊົນເຜົ່າບຣູກະຢູ່ ເຜົ່າບໍ່ໄທແດ່ ເຜົ່າລາວແດ່ ສາມຊົນເຜົ່າຢູ່ປົນກັນໄດ໋ ໂອ້ ໄປໜ້າໝົດແລ້ວບໍ່ຈັກ ສວາຍໆແລ້ວ ນີ້ຮອດແລ້ວເຮືອນພໍ່ອາຊຳ ຊາວບ້ານດຽວນີ້ກຳລັງກະກຽມຈັກເຕາະມັດເຂົ້າໄດ໋ ກຽມໄປໄຮ່ໄປນາແລ້ວນີ້ ຄືມິດສະໝອຍຢູ່ແທ້ ໜ້າຈະຢູ່ເຮືອນນະ. ໄປລະ ໄປແລ້ວບໍ່ພໍ່ອາຊຳນະ? ຍັງ ເອີ ເອົາ ຕອນນີ້ເຮົາໄດ້ມາຮອດແລ້ວນະ ເຮືອນພໍ່ອາຊຳ ເຂົາເອີ້ນແມ່ເພິ່ນເລີຍເຈົ້າ ແມ່ຊຳ ພໍ່ຊຳແມ່ຊຳ ເອີ ພໍ່ຊຳແມ່ຊຳ ອໍ ມື້ວານນີ້ເຮົາໄດ້ມານັດເພິ່ນ ຢ້ານພໍ່ເພິ່ນຢູ່ເຮືອນ ເພາະວ່າຢູ່ເຮືອນຜູ້ໃຫຍ່ໃຈດີເຮົາໄດ້ເບິ່ງນຳນະ ເພາະວ່າມາມື້ກ່ອນນະ ພໍ່ມີຢູ່ ໄປລ້ຽງຄວາຍຄູ່ມື້ເນາະ ເອີ ໄປລ້ຽງຄວາຍ ລ້ຽງຢູ່ໃສລະ ຢູ່ພູພຸ້ນ ພຸ້ນແຫຼະ ຢູ່ພູພຸ້ນແຫຼະ ອໍ ຈັກໂຕຄວາຍ? ເກົ້າໂຕ ເກົ້າໂຕ ບາດ ໂຕບໍ່ໄດ້ນ້ອຍນະ ທະນາຄານສ່ວນໂຕໂດຍສະເພາະເລີຍ ເກົ້າໂຕເນາະຄວາຍ ຊິເລີພໍເດ້ ເຄີຍຫາແຊງເດີຊ່ວຍເອີຍ ສະບາຍດີ ສະບາຍດີ ກະຊັ້ນນີ້ໄປແຕ່ເຊົ້າແລ້ວເນາະ ໂອ້ຍ ເກືອບແລ້ວ ເກືອບແລ້ວ ຖ່າຍອີກໜ້ອຍບໍ່ເຫັນລະໄປແລ້ວເນາະ ອໍ ປະຢູ່ພຸ້ນເລີຍບໍ່ຄວາຍນະ ເອີ ອໍ ເຈີໂຕແລ້ວ ອັນນີ້ຄືພໍ່ສັບມາມື້ກ່ອນນີ້ເຫັນເພິ່ນ ບໍ່ ເມຍໂຕເຫັນແລ້ວ ເຮົາໄປຫາຢູ່ເຮືອນ ໂອ້ ເຈົ້າໄປຫາຢູ່ເຮືອນແລ້ວ ເອີ ເຈົ້າ ເອົາເຟສເດ້ ຮະ ເອົາເຟສເດ້ ອໍ ນັ້ນແຫຼະ ເຮົາໂທກໍໄປເຫັນ ເອີ ເອົາຫາບ ເອົາແຫຼະ ເຮົາວ່າຄືບໍ່ ສ່ວນຫຼາຍເຮົາບໍ່ໄດ້ຢູ່ເຮືອນ ເຮົາໄປຕະຫຼອດໄດ໋ ເຮົາໄປຖ່າຍວິດີໂອ ໄປຖ່າຍຄລິບ ກິນເຂົ້າແລ້ວບໍ່ນີ້ ຈາໂດຍແລ້ວບໍ່? ເອີ ຈາ ຜູ້ໃຫຍ່ ຜູ້ໃຫຍ່ໃຈ ຄືນວນນີ້ ຈາ ມາທິນກໍໂດຍ ນີ້ ຈັດໃຫ້ນີ້ ເອີ ຊີ້ນງົວໂລໜຶ່ງ ເອີ ສົດໆ ຮ້ອນໆ ເລີຍ ຕາມຕະຫຼາດ ໂລໜຶ່ງ 140,000 ກີບ ທຸກຄົນ ນີ້ເດ້ ຂອບໃຈ ຂອບໃຈ ເປັນຊີ້ນສົດໆ ຮ້ອນໆ ອາຫານ ຢູ່ດີ ໄດ້ກິນ ມີແຮງ ເອີ ຢູ່ດີມີແຮງ ເຄີຍເຫັນເຮົາຢູ່ບໍ່? ເອີ ບໍ່ເຄີຍເນາະ ເອີ ຕາແສບຕາອາຍເລີຍ ເອີ ຕາແສບຕາອາຍ ແປວ່າເຮັດພີ່ເຮັດນ້ອງດຽວກັນ ບຸນຄຸນເຍອະ ຄືໜ້າຈະກ່ອນນອນ ອ້າວ ຂ້ອຍກໍລືມ ຢູ່ບ້ານເຈົ້າກໍມີດອກ ຢູ່ບ້ານອະນຸສັນຍານີ້ບໍ່? ອໍ ຫຼາຍຄົນເນາະ ເອີ ຫຼາຍ ກ່ອນນັ້ນ ເຂົາຊຸບອັນນັ້ນ ເຂົາວ່າປ້ອນລະປ້ອນນັ້ນ ກໍດອກຂອງເຮົາ ຄົນດຳໆ ນະ ເອົາ ທຸກຄົນເດ້ ມື້ນີ້ເປັນມື້ທີສອງ ຄັ້ງທີສອງທີ່ເຮົາເປັນສະພານບຸນ ໃຊ່ໆ ຜູ້ໃຫຍ່ໃຈດີ ຜູ້ແລຢູ່ຕ່າງປະເທດ ເພິ່ນຝາກເງິນມາອຸດໜູນຄອບຄົວພໍ່ອາຊຳນະ ຈຸດປະສົງຫຼັກໆ ກໍຄືເຮັດເຮືອນຫຼັງນີ້ແຫຼະ ເນາະ ຕອນນີ້ກໍປຸກຂຶ້ນມາໄດ້ປະມານ 70% ນະ ເຮືອນກໍເປັນເຮືອນໃຫຍ່ຈະດີ ຢູ່ກັນຈັກຄົນຢູ່ເຮືອນ ອ້າຍເອີຍນ້ອງຈັກຄົນ? ໂອ້ ອ້າຍ ລູກຊາຍ ລູກຈັກຄົນລູກ? ລູກຊາຍສີ່ ສີ່ຄົນ ເອີ ໂອ້ ລູກສາມ ລູກສາວສາມ ອໍ ຜູ້ໜຶ່ງເອົາຜົວແລ້ວຍັງ ເອົາຜົວແລ້ວເມືອເຮືອນຜົວ. ເອີ ເມືອແລ້ວຜູ້ໜຶ່ງນະ. ເປັນປະເພດນີ້ເຜົ່າບຣູເນາະ ເຜົ່າບາງກອກເນາະ. ເອີ ບຣູ. ອໍ ຖື ຢູ່ເຮືອນເຊື່ອຖືຜີແມ່ນບໍ່? ເອີ ຜີເລີຍ. ອໍ ຕອນນີ້ລູກໃພ້ກໍມີບໍ່ ລູກຊາຍຜູ້ເຮັດຢູ່ເຮັດກິນຢູ່ເຮືອນ? ບໍ່ມີ. ບໍ່ມີເນາະ ມີແຕ່ສອງເຖົ້າເນາະ. ເອີ ມີແຕ່ ສອງເຖົ້າ ໄປເນາະ ໄປໄທໝົດແລ້ວ. ໄປໄທເບິດເນາະ ລູກຊາຍເນາະ. ໄປໝົດແລ້ວ ໄປຫາເງິນທຸກຄົນ. ລູກສາວກໍໄປໄທສອງຄົນ. ລູກສາວສອງ ສອງ ໄປໄທຄືກັນ. ເອີ ໂອ້ ສະແດງວ່າເຕີບໂຕມາແລ້ວກະເດີນທາງຫັນໜ້າເຂົ້າສູ່ເມືອງກຸງນະ. ຄືທຸກຄົນໄດ້ເຫັນແຫຼະ ສ່ວນຫຼາຍພີ່ນ້ອງແຕ່ຝັ່ງລາວເຮົານີ້ກະໄປຫາເງິນຫາຮັບຈ້າງ ຂາຍແຮງງານຢູ່ພຸ້ນແຫຼະ ຢູ່ປະເທດໄທ ເພື່ອແລກເອົາເງິນຈັກກ້ອນຈັກເລີ່ມມາສ້າງສາຄອບຄົວ ມາພັດທະນາເຮືອນຊານບ້ານຊ່ອງທຸກຄົນ. ມີຄວາມຈຳເປັນ ມື້ນີ້ກະໄດ້ຫຼາຍກວ່າຊຸດກ່ອນ. ເອີ ສາທຸແລ້ວ. ເອີ ເອົາເຊເລີອັນນັ້ນນີ້ຢູ່ພຸ້ນ. ແລ້ວຊຸດໜ້າຊຸດໃນກໍເຮັດພີ່ນ້ອງເຮັດເລີຍ. ຫຼາຍໆເດ້ຊຸດນີ້ໄດ໋. 33,000 ບາດເດີ. ແຕ່ເພິ່ນເວົ້າວ່າ ເຮີແບ່ງໄປຊື້ຊີ້ນງົວເດ້ ເຮົາກໍເລີຍປ່ຽນມາກ່ອນບາດ 1,000. ເອີ ເຮົາແລກ 1,000 ໄດ້ຢູ່ 675,000. ແມ່ນ ຊື້ຊີ້ນງົວ 140,000 ເຫຼືອຢູ່ 535,000. ສາມ ສີ່ ຫ້າ ເຫຼືອຢູ່ 535,000. ອັນນີ້ເຫຼືອຈາກຊື້ຊີ້ນງົວເດີພໍ່ເດີ. ຕື້ແຕ່ເຈືອງໃຊ້ເຕືອຮະ. ເອີ ຕະແກງບໍ່? ຕະແກງ ຕະແກງເນາະ ບໍ່ແມ່ນເຕືອເນາະ ເຕືອນີ້ຈະເປັນເຜົາຕີ. ເອົາ ມອບເປັນເງິນກີບເພີ່ມ 1,000 ທີ່ເຫຼືອຈາກຊື້ຊີ້ນງົວມາເພິ່ນນະ. ອັນນີ້ນີ້ ເຈົ້າບໍ່ຕ້ອງເຮີເຮົາເດີ ເພາະວ່າລາວເຮີເຮົາຕ່າງຫາກແລ້ວ 1,000 ເພິ່ນເຮີຄ່ານ້ຳມັນລົດເຮົາເດີ. ກໍຂອບມົກຂອບໃຈຫຼາຍໆ ທີ່ເຮີ 1,000 ນະ ເຕີມນ້ຳມັນລົດໄປໆມາໆແລ້ວທຸກຄົນເລີຍ. ຂໍເຮີຢູ່ດີມີແຮງ. 30,000 ເສຍໄປເຮັດຫຍັງ 30,000 ບາດນີ້? ເຮັດເຮືອນເລີຍເນາະ. ໂອເຄ ຕາມເປົ້າ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ 32,000 ກັບ 100 ບາດ ຫຼືຈາກຫັກຄ່າໂອນ ເພາະວ່າເຮົາໂອນຜ່ານບັນຊີໄທ ຮ້ານໂອນເງິນເຂົາ ເຂົາເອົາຄ່າໂອນກະຄື 500 ບໍ? 500. ເອີ 500 ບາດ ເຫຼືອຢູ່ 32,100 ບາດນະ. ອັນນີ້ 30,000 ອັນນີ້ 2,100 ບາດ ກັບອັນນີ້ ເອົາ ມອບໃຫ້ເລີຍ. ດີໃຈບໍ່ບາດນີ້? ເອີ ເຈົ້າໆ. ອໍ ດີໃຈເນາະ ຊິໄດ້ເງິນເຮັດເຮືອນເນາະ. ອວຍພອນກ່ອນ ຢູ່ດີມີແຮງ ເຖົ້າແກ່ອາຍຸຍືນ ເຈົ້າກໍໃຫ້ກ່ອນເອີຍ ອາຍຸຍືນ 101 ພັນພັນສາເລີຍ. ເອີ ໄດ້ເຮັດຮັກເຮັດແພງເລີຍ ເຮັດພີ່ນ້ອງເລີຍ. ເອີ ແນວໃດເຮົາກໍຫາລູກ 7 ປີແລ້ວ. 7 ປີເນາະ ບໍ່ເຫັນເນາະ. ເຈົ້າ ເຈົ້າ ເຈົ້າ. ແນ່ນອນຕ້ອງເປັນລູກຊາຍຂອງລາວນະ ທີ່ ເຈົ້າ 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 ໄປຫາເງິນຢູ່ຕ່າງປະເທດ ແຕ່ກໍຕິດຕໍ່ກັນບໍ່ໄດ້ 7 ປີ 8 ປີໄດ໋. ນັບແຕ່ລົງເຮືອນໄປແລ້ວກໍຕິດຕໍ່ໄດ້ຢູ່ໄລຍະໜຶ່ງເນາະ. ເອີ ໄລຍະໜຶ່ງ ຫຼັງຈາກນັ້ນແລ້ວກໍຫາຍໄປເລີຍ. ຕິດຕໍ່ທາງເຟສທາງລາຍກໍຄືລາວໃຊ້ເຟສໃໝ່ ໜ້າຈະແມ່ນ. ເອີ ກໍເລີຍມາຕິດຕໍ່ຫາບ່າວສີຫອມລາວ ເພາະວ່າລາວຢູ່ຕ່າງປະເທດພຸ້ນ ລາວໄດ້ເບິ່ງສາລະຄະດີຂອງພວກເຮົາ. ເຮົາເຄີຍໄປຫຼາຍໆບ້ານຫຼາຍໆເມືອງ ແລ້ວເຄີຍເອົາເງິນໄປຊ່ອຍເຫຼືອຄອບຄົວທຸກຍາກນະ. ບາງຄົນກະຜູ້ເຍີໃຈດີຝາກເງິນມາຈາກຕ່າງປະເທດ ແລ້ວກະເອົາໄປເຮັດເຮືອນຊົ່ວຄາວ ເຮັດເຮືອນ. ບາງຄົນກະໄດ້ສັງກະສີໄປຫຼາຍໆ ລາວກະເລີຍເຫັນຜົນງານເຮົາ ແລ້ວກະ ເອີ ຕິດຕໍ່ມາເອົາໄປເຮີພໍ່ແມ່ອາຊຳມາແດ່. ເຮົາເລີຍຈັດເຮີຢູ່ທີ່ບ້ານຊົງເປີຍ ເມືອງພີນ ແຂວງສະຫວັນນະເຂດເດີທຸກຄົນເດີ. ເອີ ເຈົ້າ ເຈົ້າ. ເອົາ ເຈົ້າ ໄດ້ເງິນແລ້ວ ບາດນີ້ກະສູ້ເຮັດເຮືອນໃຫ້ມັນແລ້ວ. ເອີ ແລ້ວ ແລ້ວ. ຍັງແຕ່ຝາເນາະ ຍັງເສັ້ນ ຍັງບານປະຕູ ຍັງຫຼາຍສິ່ງຫຼາຍຢ່າງຢູ່ໃດ໋. ເຮືອນລາວກະຢູ່ ຕອນນີ້ຢູ່ກັບຫຼານບໍ່ດຽວນີ້? ຢູ່ລູກຊາຍຜູ້ໜຶ່ງ ລູກຫຼ້າ ລູກຫຼ້າຜູ້ໜຶ່ງ ລູກຫຼ້າ. ເອີ ກັບລອຍນັ້ນເດ້ ສີ່ຜູ້ລູກຫຼ້ານີ້. ອັນນີ້ຫຼານ ສອງຄົນຫຼານ. ເອົາ ອັນນີ້ເດີ ເຮົາກໍບໍ່ໄດ້ຢູ່ເຫິງ ມາມອບເງິນເຮີແລ້ວກໍແລ້ວ ເຈົ້າກໍຟ້າວໄປຫາງົວຫາຄວາຍ. ບັດນີ້ເຈົ້າຂໍອັນນັ້ນເຟສມັນເດ້ ເຟສເຮົາເອົາເຮີລະ. ເອົາເຮີອີ່ແມ່ແລ້ວມື້ນັ້ນ. ອັນຕະບົນ ເອົາ ມີຫຍັງກໍຕິດຕໍ່ມາ ດຽວຊິເອົາເຟສເອົາໄປເລີຍເດີ ຕິດຕໍ່ຫາຜູ້ໃຫຍ່ເພິ່ນເບິ່ງ ຜູ້ທີ່ເຈົ້າຂອງເງິນ ໃຫ້ພໍ່ເບິ່ງດູ ໃບຫຸກ. ເອີ ເບິ່ງ ນີ້ເດ້ ແມ່ນບໍ່ລູກ ແມ່ນບໍ່ລູກຊາຍເຈົ້າ ເບິ່ງເດີ ຊິເອົາໃຫ້ເບິ່ງກ່ອນ. ນີ້ເດີ ເຈົ້າຂອງເດີ ເຈົ້າຂອງ. ໂອ້ ຍັງນ້ອຍຢູ່. ແມ່ນບໍ່? ເອີ ແມ່ນແຫຼະ. ຄືພໍ່ເນາະ ໜ້າຕາຄືກັນເນາະ. ຍັງນ້ອຍຢູ່ເດ້ຫະ. ຈັກປີແລ້ວບໍ່ໄດ້ເຫັນນີ້ 8 ປີ 9 ປີແລ້ວບໍ່? 7 ປີ. ອາຍຸຈັກປີແລ້ວເພິ່ນນະ? 16 ປີ. 15 16 ປີ ໄປຫາເງິນຢູ່ຕ່າງປະເທດທຸກຄົນ ຝາກເງິນມາ ຄືຄອບຄົວເຮັດເຮືອນເຮັດຊານ. ເອົ້າ ດີໃຈແຮງເນາະ ຈົນຢາກໄຫ້ເນາະ. ຈົນໄຫ້ແຫຼະ. ເອີ ຈົນນ້ຳຕາຕົກທຸກຄົນ ເພາະວ່າບໍ່ໄດ້ເຫັນລູກຊາຍເຫິງແລ້ວ. ຜູ້ທີ່ຝາກເງິນມາເຮີ ນີ້ກໍມີແມ່ນຜູ້ອື່ນຜູ້ໄກ ເປັນລູກຊາຍຂອງລາວເອງທີ່ເດີນທາງອອກຈາກບ້ານເກີດເມືອງນອນໄປຫຼາຍຟ້າຫຼາຍປີແລ້ວ ຕິດຕໍ່ກັນບໍ່ໄດ້. ມື້ນີ້ຕົກຕະລຶງມາ ລູກຊາຍມາເຊີໄພຣອບແລກ ເພິ່ນກໍມີເຮີເຫັນຮອດຮູບນະ ທຳອິດເຊີໄພພໍ່ແມ່ຮອບແລກ ພໍ່ແມ່ດີໃຈຫຼາຍ. ມາມື້ນີ້ມາຄັ້ງທີສອງນະ ຄັ້ງທີສອງກໍເອົາເງິນມາເຮີອີກ ຝາກເງິນມາເຮີພໍ່ເຮີແມ່ເຮັດເຮືອນເຮັດຊານ. ສະນັ້ນ ການດຳລົງຊີວິດຢູ່ບ້ານເຮົາຄູ່ມື້ນີ້ ຄືທຸກຄົນເຮົາເຈີກັນ ຄືທຸກຄົນເຫັນນະ ຍຸກເສດຖະກິດທຸກຄົນເດ້ ຄັນນີ້ມີລູກກະ ພໍ່ແມ່ນີ້ກະຈັກຊິເຮັດແນວເລີເນາະ ລ້ຽງລູກກະຫຼາຍໆຄົນ ແລ້ວກະຖ້າແຮງມັນກະເບິດໄປນຳທຸກຄົນ. ຊິໄດ້ເຮັດເຮືອນຫຼັງໃຫຍ່ນີ້ກະເປັນໄປບໍ່ໄດ້ ຖ້າບໍ່ມີລູກຊາຍທີ່ຈະສົ່ງເງິນມາພັດທະນາຄອບຄົວ. ເອົ້າ ສຳລັບວິດີໂອນີ້ກໍມີເທົ່າໃດ ເຮີຢູ່ດີມີແຮງເດີ. ເຈົ້າ ເຈົ້າ ເຈົ້າ. ພໍ່ກັບແມ່ສູ້ໆເດີ ຮັກແພງກັນ ມື້ໜ້າໄປຫຼິ້ນເຮືອນເຮົາ. ເອົາ ໂອເຄທຸກຄົນເດ້ ສຳເລັດພາລະກິດພໍດີ. ຂອບໃຈລູກເອີຍ. ໂດຍ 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 ຢູ່ດີມີແຮງ. ຜູ້ໃດເຮືອນນີ້ກໍເປັນເສົາ 12 ຫຼ່ຽມຈົບດີ ຄັກເນາະເຮືອນເນາະ. ໄມ້ຫຍັງຈະເອົາເຮັດເສົາມັນນີ້? ໄມ້ແກ້ງ. ຮະ? ໄມ້ແກ້ງ ໄມ້ແກ້ງ. ໄມ້ແກ້ງ. ເອີ ໂອ້ ເສົາ ກະແຣງໃຫ້ກູ ກະແຣງ. ເອີ ກະແຣງ ກະແຣງໄດ້ ເອີ ກີປະໄລກະໃຫ້ຈ່າຍ. ໂອ້ ໂອ້ ກະແຣງ ກະແຣງ ເສົາ 12 ຫຼ່ຽມຄັກແນ່ເລີຍນີ້. ຮະ? ເອົາ ຖ່າຍຮູບເດີ. ເອີ ເຮົາສົ່ງໃຫ້ຈັ່ງໃດ. ອໍ ຂ້ອຍຢາກໄດ້ຮູບໃນໂທລະສັບຫັ້ນເດ້ ຮູບຜູ້ຝາກເງິນມານີ້ເດ້. ເອີ ດຽວເຮົາເຮີ ດຽວເຮົາເຮີ ນີ້ ອັນນີ້ ຊ່ວງນີ້ຢູ່ນີ້ກ່ອນເນາະ. ຈັກປີແລ້ວເຮືອນຫຼັງນີ້? ອຸ້ຍ 10 ປາຍປີແລ້ວ. ອໍ ພາລູກພາຫຼານຢູ່ນີ້ເນາະ ຈົນໃຫຍ່ເນາະ ໃຫຍ່ເຕີບໂຕກັນຢູ່ເຮືອນຫຼັງນີ້ເນາະ ເຮືອນມູນເວົ້າແລ້ວກັນເນາະ. ເອີ ແຕ່ສ້າງຄອບຄົວມາ ພາກັນມາຢູ່ນີ້. ເອີ ເປັນບ້ານເກົ່າໝົດເລີຍບໍ່ຢູ່ນີ້? ບໍ່ ບ້ານເກີດເມືອງນອນທີ່ເຈົ້າຢູ່ຊິເລີຍແຕ່ເກົ່າ? ບ້ານສະຫຼອຍພຸ້ນເດ້. ບ້ານສະຫຼອຍ. ເຈົ້າ ເຈົ້າ. ໂອ້ ແລ້ວພາກັນຍ້າຍມາຢູ່ພີ້. ເອີ ເຮົາກໍເຈົ້າຄົນເຮົາກໍໝື່ນສະຫຼອຍໄຊຍະວົງ. ອໍ ໝື່ນສະຫຼອຍໄຊຍະວົງ. ເອົາ ເປັນບ້ານທີ່ມາຢູ່ໃໝ່ເນາະ. ເອີ ເຈົ້າ. ມາແລ້ວກໍຕັ້ງບ້ານເຮືອນຢູ່ນີ້. ຜູ້ເຮືອນເພິ່ນກໍຫຼັງໃຫຍ່ຈັບດີໄດ໋. ອີກມີເຫິງກໍສຳເລັດແລ້ວ. ຍັງຫຼາຍສິ່ງຫຼາຍຢ່າງຢູ່ ເສັ້ນຝາຍັງບໍ່ໄດ້ ແປ້ນຝາຍັງບໍ່ໄດ້ ແປ້ນປູກໍຍັງບໍ່ທັນຄົບ. ເອີ ຍັງບານປະຕູຍັງຫຼາຍ ຍັງຫຼາຍ ຍັງຫຼາຍສິບລ້ານເນາະ ເກືອບເປັນ 100 ລ້ານເນາະ. ເອີ 100 ລ້ານພຸ້ນແຫຼະ. ເບິດຈັກລ້ານແລ້ວເຮັດເບິດອັນນີ້? ໂອ້ 100 ແລ້ວ. 200,000 ປາຍກວ່າບາດເນາະ. ເອີ. ໂອ້ ພໍໄດ້ແຕ່ສ່ຳນີ້ໄດ໋. ເອີ. ພໍໄດ້ແຕ່ຮູບແຕ່ຮ່າງ. ກໍຍັງດີໄດ້ອັນມຸງເນາະ. ເອີ ເຈົ້າ. ນີ້ ໄດ້ອັນມຸງແລ້ວ ຕໍ່ໜ້າໄປກໍແລ້ວແຫຼະ. ເອົ້າ ດີໃຈນຳເດີພໍ່ເດີ. ເອີ ເຈົ້າ ເຈົ້າ ເຈົ້າ. ຕົ້ນໄມ້ເພິ່ນກໍກອງເຕັມກ້ອງຕະຫຼາດເຮືອນ. ເສົາ 12 ຫຼ່ຽມຫາຍາກແຫຼະ ທີ່ຈະໄດ້ອັນເຮືອນແບບນີ້ນະ. ໂອ້ ແຕ່ກະໂປະຂຶ້ນແລ້ວ ເຫັນບໍ່? ເອົາ ຣີວິວໃຫ້ເບິ່ງ. ນີ້ຄືເຮືອນພໍ່ອາສຳ ແມ່ອາສຳ. ໄປໜ້າແລ້ວບໍ່? ໄປໜ້າບໍ່? ບັນຍາກາດຍາມເຊົ້າທຸກຄົນເອີຍ ຕິດລົດໄຖໄປໄດ໋ ມຸ່ງໜ້າສູ່ໜ້າເພື່ອໜ້າມັນແລ້ວ ເພາະວ່າລະດູການນີ້ກະເລີ່ມຊິກ່ຽວເຂົ້າດໍໄດ້ ຜູ້ບາງຄົນກະກ່ຽວແລ້ວ ຜູ້ບາງຄົນກະບໍ່ທັນກ່ຽວ ກຳລັງຈັກຕອກມັດເຂົ້າແຫຼະຍາມນີ້. ເອົາ ຜູ້ເລີກຄິດຮອດບ້ານເກີດເມືອງນອນ ກະຢ່າລືມເຂົ້າມາຕິດຕາມຮັບຊົມທຸກຄົນເດ້. ບັນຍາກາດແບບບ້ານໆຢູ່ທີ່ ມື້ນີ້ມາທີ່ບ້ານສົງເປີຍ ເມືອງພີນ ແຂວງສະຫວັນນະເຂດ. ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.